ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານພີ່ນ້ອງ. ຕໍ່ເດີພີ່ນ້ອງເດີ ຍັງຢູ່ເຮືອນນາງແດງຄືເກົ່າ. ຊິໄປທາງໃດບາດນີ້? ໂອ້ ອຸ້ມເບິດມື້ເບິດເວັນບາດນີ້ ອຸ້ມເລາະ ອຸ້ມເລາະ ອຸ້ມຫວນ. ແກ້ມຢາກແຕກເລີຍ. ໄປທາງໃດລະ ບ່າວແຕງອາບນ້ຳ? ເອີ ອາບນ້ຳ. ມານອນອີກ. ບໍ່ໄດ້ນອນເບິດມື້ບໍ? ອະໄລ ເສັ້ນດັບ ຍັງບໍ່ໄດ້ນອນເລີຍ. ເອົ້າ ປົກກະຕິນະ ເດັກນ້ອຍນະ ເຂົານອນໃດ໋. ບໍ່ນອນ ມັນຫຼັບຕາແລ້ວມັນເບິ່ງ. ເອີ ເຈົ້າຄືບໍ່ໄປຕັດຊະມື້ແລງນະບໍ? ມັນເປັນແນວໃດ? ເອົາໄວ້ໃຫ້ຮອດວັນສິນມື້ໃໝ່. ສິນມື້ໃໝ່ມັນເຫິງໃດ໋ ເດືອນໜຶ່ງມີເທື່ອໜຶ່ງໃດ໋ ເດືອນດັບ ສິນດັບ. ແມ່ນລະຫວາ? ແມ່ນລະ. ຫາ ເພື່ອຊິຮອດ ເພື່ອຊິຮອດອີກຈັກມື້ ຈັກມື້ ບໍ່ແມ່ນ 30 ມື້ບໍ? ຈັກເດີ ຫຼືແນວໃດ? ເດືອນດັບນີ້ ເຮົາກໍລືມມັນສ່ຳກັບເດືອນບໍ? ໂອ້ຍ ຈະຕ້ອງເອົາໄປຕັດເລີຍ ມັນຍາກອີ່ຫຼີບໍ? ມື້ແລງກໍພາກັນໄປໂລດແລ້ວ ມັນຊິຕຽມຫຍັງຍາກແທ້. ໝໍວ່າຕອນແລງອາມາ ອັນນັ້ນຖືເຫຼົ້າມານຳເດີ. ໂອ້ຍ ເຫຼົ້າກໍຊິຍາກ ຍັງໄປຊື້ເອົາໃນຮ້ານຫວຽດນີ້. ອີຫຍັງແດ່? ຂ້ອຍຊິຜູກໃຫ້ມັນແຂນແດ່. ຫຶ? ຜູກໃຫ້ນີ້ ຜູກແຂນ? ຜູກແຂນໃຫ້. ໃຜຊິຜູກໃຫ້? ໝໍ. ອັນນີ້ເຈົ້າກໍໄປເຮັດເລີຍ. ເຫຼົ້າຊື່ໆ ມັນມີຫຍັງແດ່ແນວນີ້? ຫຼືວ່າແນວທີ່ຫາບໍ່ໄດ້ນະບໍ? ເພາະວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ວຍເຫຼືອ ຫຼືວ່າຢາກສົມທົບເຂົ້າມາອີກ. ມັນເຫິງໃດ໋ ເດັກນ້ອຍມັນບໍ່ໄດ້ໄປນອນນັ້ນ ມັນກໍຊິຍາກ ຢ້ານແບບແນວແຕ່ຕາເຮົາບໍ່ເຫັນຫັ້ນແຫຼະ. ຄືຂ້ອຍຫົວ ຂ້ອຍຄິດຫຼາຍເດ້ຂ້ອຍ. ເພິ່ນໃຫ້ເຮັດແລ້ວກໍເຮັດ ຟ້າວເຮັດ. ບໍ່ໄດ້ເດັກນ້ອຍສ່ຳນີ້ ປົກກະຕິມັນກິນແລ້ວກໍນອນ ກິນແລ້ວກໍນອນແລ້ວ ມັນຊິບໍ່ນອນ. ກິນນົມອີ່ມກໍບໍ່ໄດ້. ຮະ ຫັ້ນແຫຼະ ມັນຮອດບໍ່ຢາກຕື່ນຊ້ຳ. ເອົາແບບວ່າເດັກນ້ອຍນະ ມີແຕ່ຍາມເຮົາຢາກໃຫ້ມັນກິນນົມ ເຮົາປຸກຂຶ້ນມາກິນນົມ. ອັນນີ້ພັດວ່າບໍ່ນອນ ຕາຄ້າງ ມີແຕ່ແຫງນໜ້າ ທ້ອງກໍບໍ່ໄດ້ອືດໄດ້ເອີດ. ອັນນີ້ຢາກເປັນຫວັດເດ້ນີ້ ຈາມ. ນີ້ມັນຊິນອນລະ. ໂອ້ຍ ແບບນີ້ແຫຼະ. ແບບນີ້ບໍ່? ມັນຊິນອນ ຫຼັບໆ ຂະໜາດຕື່ນອີກ. ເອົາໄປເປົ່າ ບໍ່ແຕງ. ອັນໄປຕັດນະ ໃຊ້ໄປສັງແດ່ເກາະ? ຈັກໄປສັງແດ່ ເພາະວ່າເຮັດອັນນັ້ນ. ເຮັດອີຫຍັງ? ເອົ້າ ມັນບໍ່ນອນເບິດມື້ເບິດເວັນ ມັນບໍ່ໄດ້ນອນ. ປົກກະຕິເດັກນ້ອຍມັນ ໂອ້ຍ ມັນຊິຢູ່ ມັນກໍນອນ. ເຂົາເອົາໄປຕັດມື້ແລງ. ເອີ ເອົາໄປເລີຍນະ ອັນນີ້ໄມ້ຫັ້ນ. ເອີຍ ໄປລໍສິນດັບໜ້າ ມັນສິນດັບນຳເດືອນໜຶ່ງບໍ? ຂ້ອຍກໍບໍ່ຈັກ ເດືອນໜຶ່ງແລ້ວຫວາ ຈັ່ງດັບເທື່ອໜຶ່ງ. ຫາ ອັນນີ້ບັກເຫິງ ອັນເດັກນ້ອຍບໍ່ໄດ້ນອນ ບໍ່ໄດ້ຫຼັບບໍ່ໄດ້ນອນ ບາດນີ້ເບິດມື້ເບິດເວັນ ກາງຄືນ ມັນກໍຢາກນອນຫັ້ນນະ ມືນຕາຫຼໍ່ໆ. ອໍ ມັນກໍຕ້ອງມານັ້ນເລີຍ ປົກກະຕິ ເດັກນ້ອຍສ່ຳນີ້ເຈົ້າກໍຮູ້ຢູ່ ກາງຄືນພັດໄຫ້ ກາງເວັນພັດບໍ່ນອນ. ເອີຍ ມານັ່ງຢູ່ຕຽງພີ້ ແດດເລີຍນະ. ມາພີ້ ເດີ ຊິຂຶ້ນໄປນັ່ງຢູ່ເທິງເຮືອນພີ້ບໍ່? ນັ່ງຊື່ໆກໍໄດ້ຕິເນາະ. ມັນແດດ ຢູ່ໃສ? ເທິງເຮືອນນະ ຊິເປັນພຽງນັ່ງຊື່ໆ ເຮົາບໍ່ໄດ້ນອນ ໄປນັ່ງຫຼິ້ນຊື່ໆ. ໄປໆ ຂຶ້ນໄປ ຂຶ້ນໄປ. ອຸ້ຍ ຂຶ້ນເຮືອນໃໝ່ພຸ້ນແລ້ວ ໄປນັ່ງໂລດ. ຂຶ້ນໄປນັ່ງກໍຊິບອກກັນງົບປະມານເຮັດເຮືອນ. ເອີ ຊິແຈ້ງງົບບໍ່ ວ່າເຮືອນຫຼັງນີ້ສ້າງເບິດເທົ່າໃດ? ອີຫຍັງ? ມັນບໍ່ມີນັອດ. ເອີ ເອົາໄວ້ກ່ອນ ເກັບໄວ້ໃສ່ກ່ອງໄວ້ຫັ້ນລະ. ນັອດບໍ່ມີ ແລ້ວກໍເລີຍບໍ່ໄດ້ໃສ່ວ່າຊັ້ນ. ນັອດບໍ່? ແມ່ນ ມີບໍ່? ມີຈັກຕອກເທົ່ານັ້ນແຫຼະ. ມັນບໍ່ມີນັອດ ເຂົາບໍ່ໃຫ້ນັອດມາບໍ່ພໍ. ຈັກມັນເປັນແນວເຂົາລືມໃສ່ໃຫ້ບໍ່? ໃສ່ນັອດຕົວໃດ? ອັນນີ້ນັອດໃສ່ອັນນີ້ເດ້. ໃສ່ນັອດມັນນະ. ບ່າວແຕງເພິ່ນວ່າມີ ເພາະວ່າມີກໍໃສ່ເອງເນາະເດ້. ເອົານັ່ງນີ້ ນັ່ງລົງ. ໃສ່ ມັນໃສ່ຢູ່ເທິງ ໃສ່ວາງນີ້ ນີ້ ເຢັນ ເຢັນບໍ່? ຈັກໜ້ອຍບໍ່ຢາກລົງແລ້ວເດ້. ສະບາຍດີພີ່ນ້ອງ. ສະບາຍດີ. ບໍ່ ທີ່ຈິງໃສ່ຕະປູກໍໄດ້ ແຕ່ເຂົາວ່າຕະປູແລ້ວມັນພໍດີມັນ ອັນນີ້ນະ ມັນບໍ່ອັນນັ້ນ ມັນນ້ອຍ ມັນລົມຮູກຽວເລີຍເພິ່ນວ່າ. ເບິ່ງແດ່ ຕາມັນມີແຕ່ແບບນີ້ເບິດມື້ເບິດເວັນ. ຄຳຕາ ຕາບໍ່ໄດ້ຢາກພັບເດ້ ຕາ ນາງຄຳຕາ ອ້າວ ຍິ້ມເສີຍບາດ ຍິ້ມໄປອັນນັ້ນ. ເອົາໄປຕັດໂລດ. ມັນມີຫຍັງແດ່ກໍ ໄປ ຄືເຂົາເຮັດຄືກະຕົນ ແມ່ນຫຍັງ? ໂອ້ ໃສ່ ກະໂທງ ກະໂທງນະ. ເອີ ບາງທີ ເຮັດກະໂທງ ກະໂທງ ແລ້ວກໍບາງທີເຂົາຢາກໄດ້ຕົ້ນນຳບໍ່ຈັກ. ຢາກໄດ້ຕົ້ນນຳ ຊິຍາກຫຍັງ ເຮົາກໍໃສ່ຕົ້ນ ເຮັດຕົ້ນໃຫ້ຕົ້ນໜຶ່ງ. ຢາກໄດ້ຕົ້ນເງິນນຳ. ເລີຍວ່າກະໂທງນີ້ເຮັດບໍ່ເປັນນະບໍ່ ກໍເລີຍຢາກອືດໆອາດ ໆ. ແມ່ນ ເຮົາກໍຕ້ອງຫາ ກຳເລີບເກີບຂານມັນອີ່ຫຍັງປະມານນີ້. ເຂົາເຈົ້າເຮັດກະໂທງຕັດເດ້. ໝໍບອກແລ້ວວ່າກຳເລີບ. ມື້ແລງນີ້ໄປຕັດລາວ. ລາວບອກດອກ ຮອດ ລາວກໍຮັບຕັດໃຫ້ຕິ? ໂດຍ. ອັນເດ ລາວວ່າມື້ແລງ ໄປຕັດໂລດ. ໄປຕັດກະ ຄັນວ່າເຮົາເຮັດບໍ່ເປັນ ກໍລາວເຮັດໃຫ້ກໍໄດ້ ເຮົາກໍຕຽມເຄື່ອງໄວ້ໃຫ້ລາວ. ຄັນຊັ້ນກໍໃຫ້ປູ່ມັນນັ້ນແຫຼະເຮັດ. ຍ່າ ປູ່ຍ່າ ຕ້ອງຍ່າແຫຼະເຮັດພວກກັນກະເທາະກະໂທງ. ອ້າວ ປູ່ເຮັດເປັນຫຍັງ? ໂອ້ຍ ຜູ້ຊາຍຊິເຮັດເປັນທີ່ ໃດ? ບໍ່ໄດ້ກິນໝາກ ບໍ່ໄດ້ກິນ. ຜູ້ຊາຍເຮັດບໍ່ເປັນ. ແມ່ນຊະບໍ່? ເຈົ້າເຮັດເປັນເດ້ຊະ ກະໂທງນະ. ເອີ ແຕ່ບ້ານມີແຕ່ຜູ້ຊາຍເຮັດ. ອ້າວ ໂອ້ຍ ແຕ່ບ້ານຂ້ອຍມີແຕ່ຜູ້ເຖົ້າ ມີແຕ່ຜູ້ຍິງແລ້ວ ເຈົ້າແຕ່ງເຄື່ອງພວກ ກະໂທງສາມຫຼ່ຽມສີ່ຫຼ່ຽມ ຊິເຮັດບໍ່ເປັນ. ເອີ ເຮັດແລ້ວກໍເຄື່ອງມັນເດ້ຊະ. ເອີ ເອົາກາບກ້ວຍມາເຮັດ. ເຄື່ອງມັນເດ້ ເຄື່ອງ 10 ເຄື່ອງ 20 ເຂົາເຈົ້າຮ້ອງວ່າລະເຄື່ອງອັນ ອີຫຍັງກໍ ເຄື່ອງມັນນະ ຜູ້ຍິງກໍເປັນຜູ້ເຮັດ ເປັນຜູ້ຕຽມ ແຕ່ວ່າກະໂທງນະ ຜູ້ຊາຍເຮັດໃຫ້. ເວົ້າ ອັນນີ້ກໍບໍ່ຮູ້ຈັກທີ່. ກະໂທງເຂົາກໍເຮັດເປັນເບິດ ເຄື່ອງມັນນັ້ນມັນຊິບໍ່ເປັນ ມັນມີຫຼາຍຢ່າງ. ມັນຫຍຶງທ້ອງບໍ່? ມັນຫຍຶງທ້ອງ ມັນປັນຊິໄປຢູ່ ມັນກໍໄຫ້. ແຮບ ເອີ ຕ້ອງເອົາຄໍເອົາຫົວມັນລົງມານີ້ ເອີ ບໍ່ໃຫ້ມັນເບີດນັ້ນ ຕ້ອງໃຫ້ມັນນັ່ງຊ່ຳນີ້. ອັນນີ້ມັນຍັງຖືນີ້ ແມ່ນເລັບມືມັນບໍ່? ຄຸໜ້າຄຸຕາເຈົ້າຂອງບໍ່? ໃສ່ຖົງມືຕະຫຼອດຕິ? ນີ້ບໍ່ໃຫ້ມັນເບີດຂຶ້ນແບບນີ້ ເອົາຫົວມັນນັ້ນລົງມາ ຕາມັນຈັ່ງບໍ່ເນັກຂຶ້ນເທິງ. ກາງຄືນລູກບໍ່ນອນແລ້ວ ແມ່ໄດ້ນອນບໍ່? ແມ່ພໍ່ໄດ້ນອນຢູ່ບໍ່? ບໍ່ໄດ້ນອນເລີຍ. ນັ່ງເຝົ້າກັນຢູ່ບໍ່? ໂດຍ. ມັນກໍຄ້າງແອະໆ ບິດຄີງ ຮ້ອງຢູ່ເບິດຄືນພຸ້ນຈັກ. ຊິແລລ້ຽງເດັກນ້ອຍ ທີ່ຢູ່ທີ່ນອນ ສຳຄັນກັບເຝົ້າຄົນນັ້ນໂຊຫັ້ນແຫຼະ ພີ່ນ້ອງເອີຍ ອັນນີ້ນະ. ບາງທີນັ່ງຫຼັບໄປແລ້ວ ອຸ້ມລູກນີ້ຫຼັບເລີຍ ນັ່ງຫຼັບ ມັນເມື່ອຍເດ້ ມັນຢາກນອນ. ພໍ່ແມ່ຮູ້ແລ້ວບໍ່ເຮືອນນີ້? ໂດຍ. ລາວມາຢູ່ບໍ່? ໂດຍ. ຮູ້ແລ້ວວ່າແລ້ວແລ້ວບໍ່? ມາເມື່ອວານນີ້. ໃຜມາ ພໍ່ຫຼືແມ່? ພໍ່. ເອີ. ຫາກແມ່ນີ້ຍັງບໍ່ໄດ້ມາເລີຍບໍ່? ມາຄືກັນ. ເພິ່ນຮູ້ແລ້ວວ່າແລ້ວແລ້ວ. ໂດຍ. ເພິ່ນບໍ່ໄດ້ຖາມບໍ່ວ່າຊິຂຶ້ນຢູ່ມື້ໃດ? ຈັກ. ແລ້ວຊຸມໂຕຊິຂຶ້ນຢູ່ມື້ໃດ ເພິ່ນບໍ່ໄດ້ຖາມບໍ່ແບບນີ້? ອີງຕາມ. ອີງຕາມອີຫຍັງອັນນັ້ນ? ອີງຕາມຂຶ້ນໂລດ. ມີແຕ່ອີງຕາມຕະຫຼອດ ບ່າວແຕງ ຈັກອີຫຍັງອີງຕາມ ອີງຕາມ ຖາມເພິ່ນເດີ. ແຖວນີ້ມີຕິແບບຜູ້ເຖົ້າຜູ້ແກ່? ມີຢູ່. ພວກໝໍ? ໝໍສູດ ໝໍສູດ ອາຈົງອາຈານກັນນັ້ນແຫຼະ ພາຂຶ້ນເຮືອນຂຶ້ນຊານຫັ້ນແຫຼະ. ຈະມີລະຫວາ? ຖືກັນຢູ່ບໍ່? ທາງນີ້ກໍຖືຢູ່ບໍ່? ໂດຍ. ຫຼືວ່າຢາກຂຶ້ນມື້ໃດກໍຂຶ້ນໂລດນະ? ບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນ ຕ້ອງສູ່ອາຈານເຂົາ. ກໍຖາມເພິ່ນ. ໂດຍ. ຜູ້ທີ່ໄປເປົ່າລູກນີ້ບໍ່? ຜູ້ທີ່ເປັນອາຈານນະ? ບໍ່. ຄົນລະຄົນບໍ່? ຄົນລະຄົນ. ອໍ ຄົນລະຄົນ ແລ້ວກໍ ຢູ່ໃນບ້ານໃຫຍ່ຫຼືບ້ານນ້ອຍ? ໂອ້ ບ້ານນ້ອຍ. ຄົນລະຄົນກໍຖາມເພິ່ນ ຫຼັງຈາກທີ່ ມີແຕ່ລາວຜູ້ດຽວແຫຼະຕົວ. ໃຫ້ມັນຜ່ານໄປກ່ອນ. ເໝືອນວ່າໄປຂຶ້ນເຮືອນນາງລອຍແບບນີ້ນະ ໃຫ້ມັນຜ່ານໄປແລ້ວກໍຈັ່ງຖາມເພິ່ນ ເພາະວ່າເຮືອນເຮົາກໍແລ້ວແຫຼະນະ ກໍຕ້ອງໄດ້ຂຶ້ນມາຢູ່. ຖາມໄວ້ກໍໄດ້ ຄັນລາວອອກມາແລ້ວກໍຖາມ. ກໍຖາມໂລດແຫຼະ. ຖາມຫາມື້ຫາຍາມ. ເອີ ຄັນມີເວລາແລ້ວກໍໄປຖາມ. ຫາມື້ຫາຍາມໂລດ ລາວວ່າ ຊິຮອດປີໃໝ່ມັນຊິຂຶ້ນ. ຫຼືຊິຂຶ້ນປີໜ້າບໍ່? ຊິຂຶ້ນປີໜ້າຫຼືຂຶ້ນປີນີ້? ປີນີ້ແຫຼະ. ເອີ ຂຶ້ນປີນີ້ກໍຖາມ. ເຮືອນແລ້ວກໍຢາກຂຶ້ນແລ້ວເນາະ. ໂດຍ. ຈັກໜ້ອຍລົມມານີ້ ຫ້ວຍ ຢາກຢູ່ອຸ່ນໆເດ້ເຮີ້ຍ. ກໍຖາມເພິ່ນ ແລະ ຮູ້ ຄິດວ່າຊິໃຫ້ເດົາງົບປະມານເຮັດເຮືອນນີ້ເບິດເທົ່າໃດ ຊຸມເຈົ້າວ່າ? ຫຼາຍເຕີບຢູ່. ປະມານຈັກລ້ານ? ເພິ່ນຄິດເປັນເງິນລ້ານບ້ານເຮົານີ້ ຊິປະມານຈັກລ້ານກີບຈັ່ງຊິໄດ້ເຮືອນສ່ຳນີ້? ໂອ້ ຫຼາຍເຕີບຢູ່ ຄິດເບິ່ງ. ຫຼາຍນີ້ຫຼາຍສ່ຳໃດ ຄິດວ່າ? ຊາເຮືອນຄົນອື່ນນີ້ ຮູ້ຢູ່ບໍ່ວ່າເຂົາເຮັດເຮືອນຫຼັງໜຶ່ງນີ້ ເຂົາເບິດປະມານຈັກລ້ານ? ຂະໜາດນ້ອຍໆກໍຍັງໝົດເປັນສອງສາມແສນແລ້ວ ເຂົາເຮັດ 2-3 ແສນບາດ. ໂດຍ. ຟັງເອົາເລີຍແຫຼະເນາະ ເບິດເປັນ 2-3 ແສນບາດແລ້ວວ່າຊັ້ນ ເຮັດເຮືອນນະ. ແມ່ນທຳມະດາ. ແມ່ນອັນໂຕນີ້ບໍ່ບັງ ແຮງຊິລົມບໍ່ໄດ້ເວົ້າ ເຮືອນຫຼັງນີ້ບັງ. ນອນແລ້ວບໍ່? ເອີ ແບບນີ້ເລີຍ. ມານອນແບບນີ້ແຫຼະ. ເອີ ໃຊ່ຢູ່. ໃຫ້ມັນເບິ່ງ. ເອົາເລີຍ ເຮີ້ຍ ອ້າວ. ຜູ້ປະເດີມນອນນຳແມ່ນາງຄຳຕາເລີຍບາດ. ຕາມັນ ຕາມັນອັນນັ້ນເລີຍ. ເອີ ເບິ່ງ ຕາມັນບໍ່ຢາກພັບເນາະ. ຕາມັນບໍ່ຢາກ ຄືມັນຢ້ານ. ນອນບໍ່ໄດ້. ເຮືອນຫຼັງນີ້ນະ ເບິດງົບປະມານນີ້ ສະເພາະຄ່າຊື້ອຸປະກອນນີ້ 43 ລ້ານກີບ. 43 ລ້ານ. 43 ລ້ານ. ຟັງເດີບໍ່ແຕງ 43 ລ້ານ. 43 ລ້ານກີບ ພີ່ນ້ອງເອີຍ. ເຮົາກໍບໍ່ຄິດວ່າມັນຊິເບິດຮອດ 40-50 ລ້ານເດ້. ເງິນ 40 ລ້ານນີ້ ໂອ້ ຊິແມ່ນຈັກເດືອນເດີ ໂອ້ ຈັ່ງຊິໄດ້ ເນາະນາງແດງ. ໂດຍ. ຫາເພື່ອຊິໄດ້. ບາດນີ້ເງິນບາດນີ້ ອັນນີ້ສະເພາະເງິນກີບເດ້ ທີ່ຊື້ເຄື່ອງເດ້ ເງິນບາດຄ່າສ້າງນີ້ 25,500 ບາດ ສະເພາະຄ່າສ້າງແບບແຍກອອກມາຫັ້ນນະ ພີ່ນ້ອງເອີຍ. ລວມໆແລ້ວນະ ເກືອບຮອດແສນ ເກືອບຮອດແສນບາດ ງົບປະມານເຮືອນຫຼັງນີ້ນະ ເຮືອນໃໝ່ຫັ້ນນະ. ເພາະວ່າເສົາເຮົາກະ ແບບເຮົາຍັງໄດ້ຖືກແດ່ນະ ເສົານະ. ເອີ. ມັນໄດ້ແບບວ່າງົບປະຢັດລົງມາແດ່ ເສົານີ້. ຄືອັນນາງລອຍນະ ແມ່ນເສົາອັນຊື້ນະ ປັນລ້ານພຸ້ນບໍ? ສະເພາະເສົາອັນ ເສົາບ້ານອັນຫົກຕົ້ນນີ້ ເຮົາຈ່າຍໄປ ຈ່າຍໄປ ລ້ານປາຍບໍ? ມີເທົ່າໃດ? ຈົດໄວ້ຢູ່ນະ 1,300,000 ນະ ບວກຄ່າເຂົາໄປຕັດ ແລ້ວກໍຄ່ານ້ຳມັນນຳ. ເອົາໄປຕັດເອງອີກ ມັນກໍເລີຍໄດ້ຖືກ. ໄປຕັດເອງກໍເລີຍໄດ້ຖືກ. ເຖິງບ້ານເໜືອວ່າຢາກໄດ້ເສົາລະພັດ. ໂອ້ ເອົາວ່າ ຕົ້ນໜຶ່ງ 1,100 600,000 ປາຍເດ້. ຂະໜາດຊ່າງນີ້ເຮັດບໍ່ເຫັນວ່າຊິຍາກຄັກ ອັນເສົາຫະ ກາບມັນຍັງໃສ່ໄດ້. ໃສ່ ບັດຊ່າງນະ ພັດໃຫ້ຖາກອອກເດ້ ຈັກແສນ. ຖາກຂ້າງນອກບໍ່? ອັນນີ້ເຂົາບໍ່ໄດ້ຖາກ ເຂົາກໍໃສ່ເລີຍ ແຕ່ວ່າຊ່າງນັ້ນນະຕ້ອງໃຫ້ຖາກອອກ ຈັ່ງຊິໃສ່ໄດ້ ແປນ ຖາກບໍ່ຄືກັນ. ຄວາມລະອຽດ ຄວາມໃຈເຢັນ ແບບງານເພິ່ນ ມັນຊິອອກມາແນວໃດ ຜົນງານ? ອອກມາແນວໃດແບບໃດ? ອັນນີ້ຜົນງານເດ້ ແບບງານລຽບຮ້ອຍກັບງານບໍ່ລຽບຮ້ອຍແນວນີ້ນະ. ມັນກໍຄືວ່າໂອເຄຢູ່. ທີ່ມັນຈະຕິດ ຕິດ ເພິ່ນວ່າ 2 ເດືອນປາຍແລ້ວໃຊ່ບໍ່? ຄຳຕານະ. ໃຊ່ ນີ້ 2 ເດືອນປາຍແລ້ວ. ເອີ ຄັນວັນທີ 12 ກໍ 2 ເດືອນປາຍ. ອັນນີ້ FC ເວົ້າຢູ່ ເອົາວ່າເດືອນປາຍ ເດືອນປາຍ ພາກັນໄປເວົ້າກັນມື້ນະ ເພິ່ນວ່າມັນບໍ່ແມ່ນແລ້ວເດີ FC ມັນ 2 ເດືອນປາຍແລ້ວວ່າຊັ້ນ ເກີດວັນທີ 12. 2 ເດືອນປາຍ. 3 ເດືອນມັນກໍເຫັນຫຸ່ງແລ້ວ. ອໍ ນີ້ຕ້ອງໃຫ້ນັ່ງໃຫ້ຕາ ເພິ່ນແຮ່ງຢ້ານຫຼັງມັນອີ່ຫຍັງເກາະ ກະດູກມັນອີ່ຫຍັງເກາະ FC ບໍ່ໄດ້ໃຫ້ນັ່ງເດ້ບັດນີ້ນະ ແດງ ຢ້ານຫຼັງອີ່ຫຍັງເກາະ. ເອົາ ຫຼັງກົງ ຫຼັງ ກະດູກອີ່ຫຍັງ ກະດູກຍັງບໍ່ແຂງ. ພາສາໄທເອີ້ນອີ່ຫຍັງວ່າຫຼັງກອມ ຫຼັງກົງ ຫຼັງກອມ. ເນາະ ຕາມຕາ. ກະຕາມນັ້ນແຫຼະພີ່ນ້ອງເອີຍເນາະ ງົບປະມານກະຖ້າໄລ່ເປັນເງິນບາດເດີ ໄລ່ລວມໆເລີຍ ເຮົາກໍບໍ່ຮູ້ເລດເງິນ. ຕາມນັ້ນແຫຼະ ເພິ່ນວ່າ ຈະແຈ້ງຢູ່ຕິ ຕາມນັ້ນ ບໍ່ແຈ້ງກໍຍັງເງິນ. ບໍ່ ໄລ່ເປັນເງິນບາດ ຄັນໄລ່ເປັນເງິນບາດນະ ເລດມັນບັດບໍ່ຢູ່ກັບບ່ອນ. ບາງທີກໍໜ້ອຍກວ່າ ບາງທີກໍແພງກວ່າ. ມັນຂຶ້ນມັນລົງຢູ່ ຄືຕອນນັ້ນ ເລດເງິນກີບຕອນທີ່ຊື້ອຸປະກອນ ມັນຍັງບໍ່ຂຶ້ນຫຼາຍປານນີ້. ອັນນີ້ຂຶ້ນ ບາດນີ້ມັນມາຂຶ້ນ ເງິນຂຶ້ນ ມື້ນີ້ກໍຂຶ້ນໄປອີກແຫຼະ. ນັ້ນເດ້. ອີຫຍັງ? 80,000 80,000 ນັ້ນ 87,896 ບາດ ໄລ່ເລດນະນະ. ອັນນີ້ຄືໄລ່ໃນແບບ Google ໄລ່ລວມໄປເລີຍ ໄລ່ລວມເບິດ 43 ລ້ານນີ້ ມັນຊິຕົກຢູ່ 62,396 ບາດ. ບໍ່ຮູ້ເລດນັ້ນນະ ໃນທະນາຄານກັບເລດແບບວ່າ Google ເລດໃນທ້ອງຕະຫຼາດນີ້ ຈັກຕົວໃດຊິຕ່ຳສູງກວ່າກັນ. Google ນັ້ນແຫຼະ ໄລ່ລວມໆແລ້ວກໍ 80,000 7,000 7,000 600 ໃຊ່ບໍ່? 896 ບາດ. ພີ່ນ້ອງເອີຍ ປະມານນີ້ເນາະ. ແລ້ວກໍເງິນທີ່ວ່າສະປອນເຊີໃຫຍ່ເພິ່ນນີ້ຄືແມ່ນີ້ເນາະ ນີ້ເດ້ ເງິນລາວທັງໝົດທັງມວນນີ້ 53,000 ແມ່ຮັກເພິ່ນນີ້ 53,600 ນີ້ ລົບ 6,000 ບາດ ນີ້ ລົບຄ່າທຳນຽມອີກ ຄ່າທຳນຽມນີ້ຄ່າໂອນເດ້ເນາະ 50,000 ນີ້ກໍ 1,000 ເຂົາເອົາ ມື້ລະ 200 ບາດນີ້ ຖ້າລົບ 6,000 ບາດກໍຊິເຫຼືອຢູ່ 47,600 ທີ່ວ່າແມ່ຮັກນາງແດງນີ້ເດີ ທີ່ວ່າເພິ່ນເອັນດູເມດຕາຢ່າງລູກຢ່າງຫຼານເພິ່ນ 47,600 ບາດນີ້ກໍມາຫັກຄ່າກົບໄມ້ນີ້ 3,000 ບາດ ແລ້ວກໍເພິ່ນໃຫ້ເຂົາພິເສດນີ້ ໃຫ້ຊ່າງພິເສດນີ້ 2,000 ນີ້ ເປັນ 5,000 ພີ່ນ້ອງເອີຍເນາະ. ແລ້ວກໍຄ່າທຳນຽມ 1,000 ນີ້ໄດ້ເປັນ 6,000 ນີ້ເຫຼືອ 47,600 ບາດ ຄ່າໃຫ້ເພິ່ນເນາະ. ແຕ່ກໍມີຄ່ານ້ຳມັນໃຫ້ຢູ່ ຢູ່ໃນຈຳນວນນີ້ແຫຼະ. ຄ່ານ້ຳມັນເພິ່ນກໍຮູ້ຢູ່ ເພິ່ນແຮ່ງຄິດລາຍລະອຽດ ຄ່ານ້ຳມັນເພິ່ນໃຫ້ບ່າວລາວເທົ່າໃດຫັ້ນນະ ຢູ່ໃນຈຳນວນນີ້ແຫຼະ. ຄ່ານ້ຳມັນເດີ ການເດີນທາງແຕ່ລະມື້ ມັນກໍຕ້ອງມີຄ່າໃຊ້ຈ່າຍ ໃຊ້ຄູ່ມື້ ຄ່າຢູ່ຄ່າກິນ ບໍ່ວ່າແຕ່ຄົນ ລົດກໍກິນ ຄ່າສ້ອມບຳລຸງອີກ ຄ່າສ້ອມບຳລຸງນີ້ເບິດຫຼາຍໝື່ນແລ້ວ ທຽວຫານາງແດງນີ້ເບິດຫຼາຍເລີຍ ຄ່າສ້ອມບຳລຸງ. ລວມໆແລ້ວກໍ 80,000 ກວ່າບາດເນາະ ໄລ່ 90,000 ໄປເລີຍຊະ. ເພາະວ່າບາງສິ່ງບາງຢ່າງມາຫຍິບມາຍ່ອຍ ເຮົາກໍຈຳບໍ່ໄດ້ ຈຳບໍ່ໄດ້ ຄືຕະປົງຕະປູແລ້ວໄປຊື້ມາຫຍິບມາຍ່ອຍ ພວກທີ່ວ່າບໍ່ມີບິນແຫຼະ ຄືບໍ່ໄດ້ຈົດເຂົາເລີຍ ສັ່ງໄປຊື້ ເຮົາພັດເອົາມາຈ່າຍເງິນນຳຫຼັງ ເຮົາກໍລືມໄປເລີຍ ແບບນີ້ ເທື່ອລະໂລສອງໂລແບບນີ້ເນາະ. ແມ່ນ ບາງທີມາບໍ່ທັນເດ້ ຕະປູຂາດເຂົາຕ້ອງໃຊ້ ແລ້ວກໍໃຫ້ເຂົາໄປຊື້ມາໃຊ້ກ່ອນ ແລ້ວກໍບໍ່ໄດ້ຈົດເຂົາບາດນີ້ ກວ່າຊິຫາໄດ້ເງິນສ່ຳນີ້ເນາະ ປາດໂທ້ ຢ່າເວົ້ານະ ຂ້ອຍຫາມານີ້ຂ້ອຍຍັງບໍ່ໄດ້ຢູ່ ຖ້າແມ່ນວ່າສອງຜົວເມຍຊຸມເພິ່ນຫານີ້ຈັກຍາມໃດ ຈັກຊິພໍ້ນຳເຂົາຫຼືບໍ່ ຈັກຍາມໃດກໍຄິດເອົາແລ້ວ ຢູ່ມື້ນີ້ມາຈັກປີແລ້ວໃນເຮືອນ ເຮືອນຍັງສ່ຳນີ້ ຈັກຍາມໃດ ຈັກຊິມີໂອກາດຫຼືບໍ່ໄດ້ສ່ຳນີ້. ກໍຄືບ່າວລາວເວົ້າຫັ້ນແຫຼະ ຄືເຈົ້ານະໂຊກດີຂະໜາດເລີຍ ໂຊກດີວາສະໜາດີຂະໜາດ ເຮືອນກໍມີຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ຢູ່ ມີຜູ້ຊ່ອຍ. ຄືປິດໄວ້ຄັກແທ້ ໃຈຂາດຊະເດີ. ມີແຕ່ຕໍ່ໄປກະ ເຂົາຮຽກວ່າອີ່ຫຍັງ? ອີ່ຫຍັງ? ຊ່ວຍເຫຼືອເຈົ້າຂອງ ບໍ່ແມ່ນບໍ່? ເຮັດຫຍັງ? ເອີ ກະຊ່ວຍເຫຼືອເຈົ້າຂອງຫັ້ນແຫຼະເນາະ. ຕໍ່ໄປກະຊ່ວຍເຫຼືອເຈົ້າຂອງ ຂະຫຍັນໝັ່ນພຽນ. ເຮືອນກໍໄດ້ເດ້ ບັດນີ້ ເຮືອນກໍໄດ້ ມີແຕ່ ບ່າວລາວກໍຊິທ່ຽວເຂົ້າມາເບິ່ງຢູ່ ການປ່ຽນແປງ ການພັດທະນາຂອງຊຸມເຈົ້າເປັນແນວໃດ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຢາກຮູ້ຢູ່ແລ້ວວ່າ ຫຼັງຈາກທີ່ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຕົ້ນທຶນເຮົາກໍແມ່ນເນາະ ໃຫ້ເຮືອນໃຫ້ຊານນີ້ແຫຼະ ແລ້ວຕໍ່ໄປຊິພາກັນເຮັດຈັ່ງໃດ ຫາຈັ່ງໃດ ລ້ຽງຊີບຕໍ່ໄປ. ກະເຜົາຖ່ານມັນກະຊິພໍໄດ້ແຕ່ສ່ຳນັ້ນແຫຼະພີ່ນ້ອງເອີຍ ພໍໄດ້ໃຊ້ໃນຄອບຄົວ. ພໍໄດ້ຊື້ໝາກພິກແປ້ງນົວ ເອີ ພໍໄດ້ໃຊ້ສ່ຳນັ້ນ ວ່າຊິມີເງິນເກັບນີ້ບໍ່ມີດອກ ບໍ່ມີດອກ ເງິນດ້າມແສນນີ້ ພໍໄດ້ໃຊ້ ແສນປາຍ ຈະເອົາຫຍັງມາເກັບເດ້. ບໍ່ເປັນຮ້າຍເນາະ ຖ້າວ່າລູກເປັນເຈັບເປັນໄຂ້ມາ ໄປຫາໝໍກໍບໍ່ພໍຊ້ຳ. ໂອ້ຍ ກໍຄິດເບິ່ງຫັ້ນແຫຼະ ເຮົາໄປ ແຕ່ກໍຍັງດີກວ່າເຮົາບໍ່ໄດ້ເຮັດບໍ່ໄດ້ຫາຫຍັງເດ້ ແບບພໍໄດ້ແກ້ໄຂຫັ້ນນະ ແມ່ນບໍ່ບ່າວແຕງ? ໂດຍ ພໍໄດ້ແກ້ໄຂໄດ້ ຄັນເຮົາດຸຫັ້ນນະ ສູ້ໄປ ເພາະວ່າມັນບໍ່ມີແນວເຮັດເດ້ຊະ ບໍ່ມີທາງເຮັດທາງຫາ. ກໍບໍ່ແນ່ໄດ໋ເນາະ ແຕ່ບາງທີວ່າພື້ນຫ້ອງນົງຫ້ອງນ້ຳກໍ ເກີດຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນມາ ເພິ່ນຊ່ວຍເຫຼືອມາກໍມີ ອັນນີ້ກໍດີ ເພາະວ່າພວກໄມ້ພວກຫຍັງເຮົາກໍເຫຼືອຫັ້ນນະ ແຕ່ເລື່ອງງົບເຮົາກໍຍັງບໍ່ຮູ້ ອັນນີ້ກໍດີ. ລອງຖາມຊ່າງທີ່ເຮັດເຮືອນໃຫ້ນີ້ ເພິ່ນເວົ້າມາແລ້ວວ່າຄ່າຊ່າງ 10,000 ແພງເລີຍ. ເອີ ແພງ ແຕ່ວ່າເຮົາກໍບໍ່ໄດ້ຕໍ່ ຊື່ໆດອກແພງ. ຄ່າຫ້ອງນ້ຳຢູ່ເນາະ ມັນບໍ່ໄດ້ໃຫຍ່ເນາະ ຫ້ອງດຽວລາຄາເປັນໝື່ນ. ແພງແລ້ວ ເນື້ອທີ່ 3 ຄູນ 2 ເທົ່ານັ້ນ. 3 ແມັດຄູນ 2 ແມັດ. ອຸ້ຍ ຊ່ຳຜູ້ເຮັດກໍຊ່ຳຊິເວົ້າ ຊ່ຳຊິເອົາຕົວະ ຄາວດຽວໜຶ່ງ ນ້ອຍໆໜຶ່ງ. ຕາມຫຼັກແລ້ວກໍຊິປະມານ 5-6,000 ບາດນີ້ກໍພໍຟັງຢູ່. ຫ້ອງນ້ຳເຮົາຫັ້ນເດ້ ສອງຫ້ອງຍັງແຄ່ 6,000 7,000 5,000 6,000 ບາດນີ້ ພໍຟັງຢູ່ຄ່າຊ່າງ. ແຮງປູກະໂຫຼກະໂຫຼນຳເລີຍຫາ ຍັງຊ່ຳນັ້ນ. ເມັດເສັດ ເຮັດອົງເຮັດອ່າງ ອັນນີ້ບໍ່ໄດ້ເຮັດ ພີ່ຊ່າງເຮັດກໍ່ຂຶ້ນຊື່ໆ ກໍລາດປູນບໍ່ ຂັດໆຊື່ໆ ແຕ່ນັ້ນລະວ່າ. ກໍແພງກວ່າ. ພີ່ນ້ອງເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຫວັງວ່າຫຼາຍຜູ້ຫຼາຍຄົນກໍໜ້າຈະເດົາໄປ ແບບວ່າຜິດພ້ຽນໄປກໍມີ ຜິດພາດໄປກໍມີຫັ້ນນະ ອາດຈະເດົາຜິດເດົາຖືກກໍມີ. ແຕ່ວ່າຢູ່ໄທນີ້ບໍ່ໄດ້ດອກລາຄານີ້. ບໍ່ໄດ້ ເຫັນບໍ່ FC ເພິ່ນເຖິງບອກວ່າ ຄືບໍ່ເຮັດເຮືອນປູນ ເພິ່ນວ່າເຮືອນໄມ້ມັນແພງ ເຮືອນໄມ້ມັນແພງ ເພິ່ນວ່າ. ແຕ່ບ້ານເຮົາມັນບໍ່ແພງສ່ຳຢູ່ພຸ້ນເດ້. ເອີ ແຕ່ ໄມ້ແລ້ວບັດຖືກ ແຕ່ທາງບ້ານເຂົາເຈົ້າໜ້າຊິແພງກວ່ານີ້. ແພງ ເພາະວ່າໄມ້ເຂົາເຈົ້າຫາຍາກ. ໄມ້ມັນຍາກ ຫາຍາກ ມັນອຶດໃນນີ້ນະ. ອຶດ. ຂະໜາດຕັດໄມ້ນີ້ ທີ່ເຈົ້າຂອງນີ້ຍັງໂດນປັບໂດນຈັບ. ບັດຄືບ້ານເຮົານີ້ເອົາທີ່ສະບາຍໃຈ ເພາະວ່າໄມ້ເຮົາເອງ ຢາກເຮັດເຮົາກໍເຮັດແຫຼະ ເຮົາມີສິດ ແຕ່ວ່າ ຢູ່ໄທມັນບໍ່ໄດ້ເລີຍ ຕ້ອງໄປຂໍອະນຸຍາດໜ່ວຍງານນັ້ນໜ່ວຍງານນີ້ກ່ອນ. ອັນນີ້ບໍ່ຂໍໃຜແລ້ວ ໄມ້ເຮົາເອງເນາະ. ບໍ່ໄດ້ຂໍຜູ້ໃດໄດ້ອັນນີ້. ເສຍພາສີທຸກປີ. ເອົາເສຍພາສີນີ້ຄືຂອງເຮົາ ເຮົາຢາກເອົາລົງມື້ໃດແມ່ນເຮົາຈັດການໂລດ. ຄົນອື່ນມາຕັດແລ້ວຜິດໂຕນະ. ບໍ່ແມ່ນເຈົ້າຂອງອັນ ບໍ່ແມ່ນເຈົ້າຂອງນາ. ບໍ່ແມ່ນເຈົ້າຂອງນາ. ເຈົ້າຂອງດິນບັດນີ້ ແຕກຕ່າງກັນເນາະ. ຮະ ໃຫ້ເດັ່ນຢາກນອນ. ອັນນີ້ ແບບນີ້ ຢາກນອນເລີຍໄດ໋ ຫຼັບຕາເຊືອບໆ. ລືມນອນ. ເຊືອບໆ ບັດນີ້ກໍມືດຂຶ້ນ. ກະສຳລັບຄລິບນີ້ບໍ່ມີຫຍັງອີກແລ້ວເດີ ພີ່ນ້ອງເອີຍ ເຮົາຊິຈົບໄວ້ສ່ຳນີ້ ຄືຊິບໍ່ໄດ້ແຈ້ງອີກແລ້ວເລື່ອງຜູ້ຫຼັກຜູ້ໃຫຍ່ນີ້ ຊິບໍ່ໄດ້ແຈ້ງໄດ້ເວົ້າເຖິງເພິ່ນອີກແລ້ວ ເພາະວ່າມັນຈົບແລ້ວສຳລັບເຂດເຮັດເຮືອນນີ້ເດີ. ລາຍງານໄປບາດນີ້ເບິດແລ້ວ. ຈົບ. ຈົບແລ້ວ ມີແຕ່ຄົນອື່ນທີ່ຊ່ອຍເຂົ້າມາບາດນີ້ ຫຼືຊິເປັນຄົນເກົ່າ ກໍຊິແຈ້ງອີກຄືເກົ່າ ຖ້າວ່າມີ ຄົນເກົ່າຊ່ອຍເຂົ້າມາໃໝ່. ຖ້າຜູ້ຄົນເກົ່າທີ່ຊ່ອຍສົມທົບເຂົ້າມາໃໝ່ອີກນະ. ແຕ່ສຳລັບຜູ້ທີ່ສົມທົບ ແລ້ວກໍຊ່ວຍເຫຼືອເຮັດເຮືອນເຂົ້າມານີ້ ຄືໃຫ້ຈົບພາຍໃນຄລິບນີ້ ພີ່ນ້ອງເອີຍເນາະ. ເຮົາກໍຊິແຈ້ງໄປໃຫ້ຈົບພາຍໃນຄລິບນີ້ ຊື່ຜູ້ຫຼັກຜູ້ໃຫຍ່ຫັ້ນນະ. ຕໍ່ໄປກະ ຄັນວ່າມີອີກເນາະ ຄັນວ່າມີຜູ້ຊິຊ່ອຍຊິອຸປະຖຳເຂົາອີກຫັ້ນນະ ແບບຊ່ວຍເຫຼືອເຂົາສົມທົບເຮັດຫ້ອງນ້ຳແນວນີ້ນະ ກະຊິແຈ້ງໄປອີກ. ອັນນີ້ຊິອ່ານລາຍຊື່ຜູ້ສົມທົບສ້າງບ້ານນີ້ອີກເທື່ອໜຶ່ງ. ຈະຊິອ່ານອີກຕິ? ອ່ານອີກກ່ອນຊິຈົບ ກ່ອນຊິຈົບຊິໄດ້ອ່ານເປັນເທື່ອສຸດທ້າຍ ຫຍັງວ່າເນາະ. ຂອບບຸນຂອບຄຸນ FC ຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນເດີ ບໍ່ວ່າຊິຢູ່ພາຍໃນ ແລະກໍຕ່າງປະເທດ ຊິເປັນພີ່ນ້ອງຄົນລາວ ຫຼືວ່າຄົນໄທເນາະ. ສຳລັບຜູ້ທີ່ມີຊື່ມີສຽງເດີນີ້ ແບບເພິ່ນປະສົງອອກນາມຫັ້ນນະ. ພີ່ຈີລະພັນນີ້ ຈັງຫວັດແພ່ນີ້ ຢູ່ໄທ 1,000 ບາດນີ້ເນາະ ແລະເງິນທຸກບາດທຸກສະຕາງນີ້ ບ່າວລາວທີ່ຝາກມານີ້ ບ່າວລາວເອົາໄປແລກເປັນເງິນກີບເບິດເນາະ. ແລ້ວກໍພີ່ເລັກຈາກເດນມາກນີ້ 1,500 ບາດ. ເອື້ອຍສົມສະໄໝນີ້ ຝາກມາຫຼາຍເທື່ອຢູ່ນີ້ກໍດີເນາະ 200 ຫຼຽນ ອັນນີ້ 200 ດອນລານີ້ ເທື່ອທີແລກເນາະ ຄົນລາວ. ບາດນີ້ແມ່ສາມກຸກນີ້ກໍມີສ່ວນຄືກັນ 1,000 ບາດ. ພີ່ປານອມນີ້ເພິ່ນຝາກມາສອງເທື່ອນີ້ ລວມຈຳນວນເງິນນີ້ກໍ 5,000 ບາດ. ຄຸນຍາຍຈິດຕານີ້ກໍ 5,000 ບາດ. ຄຸນຈິ້ວ 500 ບາດ ຈົນໄດ້ເບິດເດ້. ນ້ອງສາຍລຸ້ງນີ້ກໍ 2,400 ບາດ. ພີ່ນຸກຸນ ອັນນີ້ກໍ ຊິຂາດບໍ່ໄດ້ເນາະ. ຄືພີ່ນຸກຸນນີ້ກໍເພິ່ນກໍຊ່ວຍເຫຼືອມາຫຼາຍ ຕັ້ງແຕ່ນາງລອຍພຸ້ນແຫຼະ. ອັນນີ້ 10,000 ບາດ ເບິດຫຼາຍແລ້ວເດ້ ພີ່ນຸກຸນ ເພິ່ນຊ່ອຍເອື້ອຍນ້ອງເຂົາເຈົ້າ 10,000 ບາດເນາະ ເນາະ. ແມ່ນ ນີ້ຊ່ອຍເຈົ້າກໍເປັນ ຊ່ອຍເຈົ້ານັ້ນກໍ 10,000 ຊ່ອຍນາງລອຍໜ້ອຍ ນາງລອຍຫຼາຍໆກວ່າໝູ່ເນາະ. ອັນນີ້ຜູ້ທີ່ສົມທົບຄ່າສ້າງເຂົ້າມານີ້ກະ ພີ່ມະນີລັດໂຄລາດ 1,000 ບາດ, ນ້ອງສາຍລຸ້ງກໍ 3,000 ບາດ, ເອື້ອຍສົມສະໄໝນີ້ກໍສົມທົບຄ່າສ້າງເຂົ້າມາອີກກໍ 200 ບາດເນາະ. ອັນນີ້ຖ້າວ່າຄ່າສ້າງມັນເຫຼືອ ຫຼືອັນນັ້ນເຮົາກໍເອົາໄປລວບລວມຊື້ໄມ້ຊື້ຫຍັງ ອຸປະກອນເຮັດເຮືອນຫັ້ນນະ ຈຳນວນນີ້ນະ. ເບິດລະບໍ່? ໜ້າຊິເບິດແລ້ວເດີພີ່ນ້ອງເອີຍ. ຍັງມີອີກໜ້າໜຶ່ງບໍ່ນີ້? ອັນນີ້ສົມທົບຊື້ດິນ ອັນນີ້ເນາະ. ຊື້ດິນກະ ຊື້ດິນກະ ຊື້ດິນນາງແດງ ທ້າວແຕງນີ້ ລາຄາດິນນີ້ 15,000 ບາດເນາະ ບວກຄ່າພໍ່ບ້ານນີ້ 1,000 ບາດ ກະເປັນ 16,000 ບາດ. 500 ບາດຈາກຄົນເອົາລີ 1,500 ບາດ ແມ່ຈິດຕາພອນໂຄລາດ 800 ບາດ ຄຸນວັດໂກ້ ອ້າຍວິຊາ ເອື້ອຍສົມສະໄໝນີ້ 300 ຫຼຽນ ພີ່ບຸບພາ 2,000 ບາດ ຄົນໄທໃນເກົາຫຼີ ຄຸນກອນ ນິດສະນັນ 500 ບາດ ຈາກຍີ່ປຸ່ນ ອັນ ພີ່ນະທິດາ 500 ບາດ ຈາກຍີ່ປຸ່ນອີກ ຄຸນຍາຍຈິດຕາ 500 ບາດ ຄຸນຈິວ 500 ບາດ. ບາງທີກໍຜູ້ເກົ່ານະ ເຂົາເຈົ້າແບບວ່າສົມທົບເຂົ້າມາຫັ້ນນະ ແບບຊື້ດິນ ແລ້ວກໍສົມທົບເຮັດເຮືອນ ສ່ວນມາກມີແຕ່ຜູ້ເກົ່າ ມີແຕ່ຜູ້ເກົ່າພີ່ນ້ອງເອີຍ ຜູ້ລະ 500 ຜູ້ລະ 1,000 ຕາມກຳລັງສັດທາເພິ່ນ ຕື່ມກັນ ຕື່ມກັນຫັ້ນນະ ກວ່າຊິໄດ້ສ່ຳນີ້ ຕາຍໂລດ ບາດນີ້ເປັນຫວັດ. ຜູ້ທີ່ໜັກໆແດ່ເດີ ນີ້ແຫຼະ ຄືທີ່ວ່າຜູ້ເພິ່ນຮັກເພິ່ນແພງເຈົ້າ ເພິ່ນເມດຕາເຈົ້າຫັ້ນແຫຼະເນາະ ແຕ່ວ່າລາວບໍ່ປະສົງອອກນາມກັບຜົວເພິ່ນນັ້ນແຫຼະ. ເທົ່າໃດກໍເຮົາແຈ້ງໄປເລີຍ ເພາະວ່າເງິນລາວຫັ້ນນະ ນາງແດງ 40,000 ຫຼື 50,000 ຈະບອກນະ 40,000 ບໍ່ 47,000 ບໍ່? ບໍ່ ເງິນລາວທັງເບິດທັງມວນນີ້ ທີ່ວ່າເຫຼືອນີ້ ທີ່ລາວຝາກມາ ແບບວ່າລາວຕັ້ງໃຈຝາກມາເລີຍຫັ້ນນະ 53,600 ບາດເນາະ ແຕ່ລາວກໍຝາກຄ່າທຳນຽມມາເບິດແລ້ວນະ ແຕ່ລະເທື່ອ ທັງເບິດ 53,600 ບາດ ສະເພາະ ອັນນີ້ຖືວ່າເປັນສະປອນເຊີໃຫຍ່ຜູ້ໜຶ່ງ ແບບເອົາເງິນກ້ອນມາໃຫ້ເລີຍຫັ້ນນະ ຝາກເງິນກ້ອນມາເລີຍ. ຄັນບໍ່ຝາກເງິນກ້ອນມາໃຫ້ນີ້ ຍັງບໍ່ແລ້ວດອກ ຍັງບໍ່ແລ້ວ ເພາະວ່າຕ້ອງລໍ ຄັນບໍ່ມີລາວມານີ້ ຕ້ອງລໍບໍລິຈາກເດ້ ຄັນບໍ່ມີຜູ້ໃຫຍ່ຄົນນີ້ເຂົ້າມານີ້ ຍັງບໍ່ແລ້ວ ຍັງບໍ່ແລ້ວໄດ໋ ເຮືອນຊຸມເຈົ້ານີ້ ຍັງຊິຍືດຊິເຍື້ອຢູ່ຫັ້ນໃດ໋ ເຮົາຕ້ອງລໍຄົນຊ່ອຍເຂົ້າມາ ຜູ້ລະເລັກຜູ້ລະໜ້ອຍ ເພື່ອມັນຊິພໍເນາະ. ແມ່ນ ແຕ່ກໍເພິ່ນຝາກມາ ເພິ່ນຝາກມາ ອັນນີ້ທີ່ເວົ້າໄປນີ້ບໍ່ລວມກັບເຮືອນສາວພອນວິໄລເດີພີ່ນ້ອງເດີ ສະເພາະເຮືອນພອນວິໄລນີ້ກໍ 44,000 ບາດພຸ້ນເດ້ ງົບເພິ່ນຊ່ອຍເຂົ້າມາພອນວິໄລຫັ້ນເດ້. ເຈົ້າດຽວ ຈັ່ງວ່າຫ້ອງນ້ຳຊຸມເຈົ້າມັນເລີຍແບບ ຫ້ອງນ້ຳກັບເຮືອນຄົວນະ ມັນເລີຍບໍ່ໄດ້ຫັ້ນນະ ບໍ່ໄດ້ຕໍ່ເນື່ອງເລີຍບາດ ທີແລກຊິຕໍ່ກັນເລີຍ ແລ້ວເຮືອນແລ້ວຊິຕໍ່ຄົວ ແລ້ວກໍຫ້ອງນ້ຳ ເບັດເສັດ ທີແລກຊິເຮັດ ແລ້ວເລີຍ ເຮືອນແລ້ວກໍຊິຕໍ່ເຮືອນຄົວເນາະ ຕາມໂປຣແກຣມຂອງເພິ່ນຫັ້ນນະ ແລ້ວກໍຊິຕໍ່ຫ້ອງນ້ຳ ຈົບ ແລ້ວກໍຈົບ ບາດນີ້ຫ້ອງນ້ຳຊຸມເຈົ້າກໍຜູ້ແລໃຊ້ສາທາລະນະຄືເກົ່າ. ສະເພາະເງິນລາວນີ້ກໍ ໂອ້ ຈະເກືອບຢຽບແສນຢູ່ໄດ໋ພີ່ນ້ອງເອີຍ ຜູ້ໃຫຍ່ໃຈດີເພິ່ນນີ້ 50,000 ປາຍເນາະ ແລ້ວກໍບວກອີກ 44,000 ເດ້. ແຕ່ຊິໄປໄລ່ເບິດກໍບໍ່ໄດ້ໃດ໋ ຊິໄປໄລ່ເບິດທຸກກີບທຸກສະຕາງກໍບໍ່ໄດ້. ຄືຈະຝາກມາ 50,000 ນີ້ ກໍຫັກຄ່າທຳນຽມລະ 1,000 ຫັ້ນນະ ຫັກຄ່າທຳນຽມ ຄ່າເຈົ້າຂອງບັນຊີເຂົາໄປແລ້ວ 1,000 ແລ້ວລາວກໍມີແບບພິເສດຄ່າສ້າງມາອີກຫັ້ນນະ ສະເພາະພິເສດໃຫ້ຄ່າສ້າງນີ້ກໍ 2,000 ແລ້ວ. ນະ ຄືນ້ຳໃຈຂອງເພິ່ນ ໃຫ້ໂບນັດກໍແມ່ນ. ເຮັດງານຖືກໃຈລາວແລ້ວໄວ. ແມ່ນ. ລາວກໍໃຫ້ໂບນັດ. ເຮືອນພອນວິໄລນີ້ກໍຍັງຊິໄດ້ພິເສດຢູ່ ອັນນັ້ນກໍດີ ກໍຊິໄດ້ຄືກັນ ຫຼັງຈາກຊິໄດ້ສ່ຳໃດ ຖືວ່າເບິດແລ້ວພີ່ນ້ອງເອີຍ ທີ່ວ່າອ່ານລາຍຊື່ມານີ້ເນາະ ຍາວພໍສົມຄວນ. ກໍຂອບບຸນຂອບຄຸນ ຂອບມົກຂອບໃຈເບິດສູ່ຜູ້ສູ່ຄົນນັ້ນແຫຼະເນາະ ໃຫ້ຢູ່ດີມີແຮງ ໃຫ້ໂຊກດີ ປີເກົ່າຕ້ອນຮັບປີໃໝ່ເນາະ ປີ 2026 ເນາະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ໃຫ້ຮັ່ງໃຫ້ມີ ໃຫ້ຢູ່ເຢັນເປັນສຸກເນາະ ຫາເງິນຫາຄຳກໍບໍ່ໃຫ້ຂ້ອງໃຫ້ຄາ ໃຫ້ຂຶ້ນໃຫ້ເກີນເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ເຮັດກິດຈະການຫຍັງກະໃຫ້ລາບໃຫ້ລື່ນ ຄ້າຂາຍຫງາຍມືກະຂາຍດິບຂາຍດີ ປັນເທນ້ຳເທທ່າພຸ້ນເດີ ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ອຸປະຖຳຄ້ຳຊູຊຸມເຈົ້າຄືກັນນັ້ນແຫຼະເນາະ ເໝືອນກັບຊຸມເຈົ້າຮັກແພງນາງແດງ ທ້າວແຕງ ອຸປະຖຳຄ້ຳຊູພວກເຂົາເນາະ ແລ້ວກະມີຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນຮັ່ງເພິ່ນມີກວ່າຊຸມເຈົ້າຫັ້ນແຫຼະ ໃຫ້ເອັນດູເມດຕາຊຸມເຈົ້າຄືກັນ ຕາມນັ້ນແຫຼະ. ເອົາ ຂອບບຸນຂອບຄຸນສູ່ເພິ່ນບາດນີ້ ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ເປັນຂັ້ນຕອນສຸດທ້າຍເດີບາດນີ້ ບ່າວລາວກໍຊິບໍ່ເວົ້າຍືດຍາວອີກ ຊິບໍ່ເວົ້າຕໍ່ອີກ ມັນຈົບໄປແລ້ວ. ເຮົາບໍ່ເວົ້າຕໍ່ກໍບໍ່ແມ່ນເຮົາຊິລືມບຸນຄຸນເພິ່ນໃດ ເຮົາກໍຍັງໃຫ້ຈຳໄວ້ ຈື່ໄວ້ວ່າ ເອີ ຜູ້ນີ້ເຄີຍຊ່ອຍເຮົາ ຄັນບໍ່ມີຜູ້ຫຼັກຜູ້ໃຫຍ່ຜູ້ນີ້ ຫຼືບໍ່ມີຊ່ອງຢູທູບເຂົ້າມາຖ່າຍ ເຮົາກໍບໍ່ໄດ້. ກໍແມ່ນແຫຼະ. ໂຕນີ້ຄື ບໍ່ມາຖ່າຍກໍບໍ່ມີໃຜຮູ້ຈັກເຈົ້າດອກ. ຄັນບໍ່ມີຢູທູບເຂົ້າມາຖ່າຍ ກໍບໍ່ມີໃຜຮູ້ຈັກຊຸມເຈົ້າ ບໍ່ມີໃຜເຫັນຊຸມເຈົ້າ ຢູ່ຈັ່ງໃດເປັນຈັ່ງໃດ ກິນຈັ່ງໃດ ກໍຄືຊິຢູ່ມາແຫຼະ. ກໍຊິເປັນຄືຊຸມເຈົ້າເປັນນັ້ນແຫຼະ ດີບໍ່ດີກໍຊິ ບາງທີມັນກໍຊິກຸດຊິຊ່ວຍເຂົາກວ່ານີ້ກໍມີໄດ໋ ບ່າວແຕງ. ໂດຍ ແມ່ນບໍ່? ໂດຍ. ແລ້ວແຕ່ມັນຊິເປັນໄປແລ້ວ ແມ່ນບໍ່ນາງແດງ? ໂດຍ. ເຂົ້າຄ່າແລງແກງຄ່າໝໍ້ກໍຢູ່ຫັ້ນແຫຼະ ໝໍ້ກໍແບບແກງໜໍ່ໄມ້ກໍແຫ້ງຄາໝໍ້ຢູ່ຫັ້ນແຫຼະ ສອງມື້ສາມມື້ ຊິປະມານນັ້ນ. ເອົາ ພາກັນຂອບຄຸນເພິ່ນ ຍົກມືຂຶ້ນ. ເອົາໂລດ ເອົາທີ່ສ່ຳເຈົ້ານົບໄດ້ຫັ້ນແຫຼະ. ລູກກໍກຳລັງນອນ ມັນຢາກຂຶ້ນມານອນເຮືອນໃໝ່. ອັນນີ້ກໍດີ ອັນເດຫຼັບ. ຂອບຄຸນຜູ້ໃຫຍ່ໃຈດີ. ຂອບຄຸນຜູ້ໃຫຍ່ໃຈດີ ເບິດສູ່ຜູ້ສູ່ຄົນ ເບິດສູ່ຜູ້ສູ່ຄົນ ທີ່ຊ່ວຍເຫຼືອຜູ້ຂ້າ ທີ່ຊ່ວຍເຫຼືອຜູ້ຂ້າ ໃຫ້ພົ້ນທຸກພົ້ນຍາກ ໃຫ້ພົ້ນທຸກພົ້ນຍາກ ພົ້ນຄວາມລຳບາກ ພົ້ນຄວາມລຳບາກ ລຳບາກ. ຕໍ່ໄປກໍຊິປະຕິຍານຕົນ ຕໍ່ໄປຊິປະຕິຍານຕົນ ເປັນຄົນດີ ຄົນຂະຫຍັນ ເປັນຄົນດີ ເປັນຄົນຂະຫຍັນ ຂະຫຍັນ ບໍ່ຂີ້ຄ້ານ ບໍ່ຂີ້ຄ້ານ ເປັນພໍ່ທີ່ດີ ແມ່ທີ່ດີ ເປັນພໍ່ທີ່ດີ ແມ່ທີ່ດີ ຫາລ້ຽງຄອບຄົວ ຫາລ້ຽງຄອບຄົວ ໃຫ້ຮັ່ງໃຫ້ມີກວ່ານີ້ ໃຫ້ຮັ່ງໃຫ້ມີກວ່ານີ້ ບໍ່ໃຫ້ອຶດໃຫ້ຢາກຄືເກົ່າ ບໍ່ໄດ້ອຶດບໍ່ໄດ້ຢາກຄືເກົ່າ. ເອົາ ເວົ້າໄປບາດນີ້ຊຸມເຈົ້າ ຂ້ອຍພາເວົ້າສ່ຳນີ້ນະ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ສາທຸ ສາທຸ. ບ່າວລາວບ່າວເພິ່ນ ບ່າວລາວບ່າວເພິ່ນ ແລະ ເອື້ອຍໄລ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ. ສາທຸ. ນາງ ຂຶ້ນມານອນ ນາງຄຳຕານຢາກມານອນເຮືອນໃໝ່ພີ່ນ້ອງເອີຍເນາະ. ກໍຕາມນັ້ນແຫຼະເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ເອົາໄວ້ພໍ້ກັນໃໝ່ EP ໜ້າ EP ຕໍ່ໄປເດີພີ່ນ້ອງເດີເນາະ. ຝາກກົດໄລ ກົດແຊ ກົດຕິດຕາມ ກໍຫວັງວ່າໜ້າຊິມີ FC ຫຼາຍຄູ່ຫຼາຍຄົນດອກເຂົ້າມາເບິ່ງຈົນຈົບຄລິບເນາະ ຫຼືຊິເບິ່ງແບບໃດກໍຕາມແຕ່ ຊິເບິ່ງແບບຫຼີໄປບໍ່ກໍຕາມແຕ່ ແບບ ບໍ່ໄດ້ ຈົບຄລິບຫັ້ນນະ ເບິ່ງໃຫ້ຈົບ ຫຼີໄປກໍບໍ່ແລ້ວແລ້ວເຮົາ. ເອົາ ບາງຄົນອາດຈະຫຼີກໍມີຫັ້ນນະ ແຕ່ ມັນຍາວຫຼາຍບໍ່? ມັນຍາວເດ້ ແຕ່ຖ້າວ່າເຂົາມາຟັງເຮົາເວົ້າຈົນຈົບຄລິບນີ້ກໍຊິຮູ້ເນາະ ຊິຮູ້ເບິດລາຍລະອຽດຫັ້ນນະ. ຄັນວ່າບໍ່ຟັງແບບນີ້ແລ້ວ ມັນກໍຊິຂ້າມເດ້ ກໍຊິບໍ່ຮູ້ ຊິບໍ່ເຂົ້າໃຈຫັ້ນນະເນາະ. ອ້າວ ສະບາຍດີ ສະບາຍດີ. ສະບາຍດີ.